ເອື້ອຍນ້ອງຂ້ອຍຍ່າງກາຍ ພໍ່ແມ່ຂ້ອຍຍ່າງ ເຂົາຍັງວ່າ ອີນີ້ມັນເວົ້າຄົນດຽວ ມັນເວົ້າກັບໃຜ ວ່າ. ລອງຕິດຕາມກ່ອນເທື່ອເຊົາແນ່ ມັນຕ້ອງຈັ່ງຊັ້ນລະວ່າ ຄັນບໍ່ຕິດຕາມນີ້ ບໍ່ສະຫງົບສຸກເດ້. ການໃຊ້ຊີວິດຄູ່ມັນບໍ່ງ່າຍຢ່າງທີ່ຄິດເລີຍ. ຂະໜາດເຮົາມານັ່ງລົມນີ້ນະ ຍັງບໍ່ງ່າຍເລີຍນີ້ນະ. ຂອບໃຈເດີອ້າຍເດີ ທີ່ຕິດຕາມເຮົາເດີ. ຂະໜາດເຮົາມານັ່ງຫຼິ້ນນັ່ງໄລຟ໌ນະ ມັນຍັງບໍ່ປົກກະຕິເລີຍ ມັນຍັງບໍ່ງ່າຍເລີຍ ນັບພາສາຫຍັງຈະເປັນເລື່ອງການສ້າງຄອບຄົວ. ໂອ້ຍ ໄດ້ແລ້ວບັດນີ້ນະ ອອກໄດ້ລະ. ທຳໄລຢູ່? ນັ່ງຫຼິ້ນເດີ ນັ່ງເວົ້າຄົນດຽວ. ເຮົານັ່ງຫຼິ້ນຢູ່ເດີ ເຮົານັ່ງເວົ້າຄົນດຽວ. ຂອບໃຈທີ່ຕິດຕາມເຮົາເດີ ແລ້ວກໍສະບາຍດີຄົນທີ່ວ່າເຂົ້າມາເບິ່ງເຮົາເດີ ຝາກກົດຕິດຕາມແດ່. ກົດຕິດຕາມແລ້ວຍັງແຕ່ກົດໃຈ ນັ້ນລະ ກໍກົດມາຕິລະ ກົດແບບລັວໆໆໆມາໂລດ. ຂອບໃຈທີ່ຕິດຕາມເຮົາເດີ ແລ້ວກໍສະບາຍດີທຸກຄົນທີ່ເຂົ້າມາເບິ່ງເຮົາ ຝາກກົດຕິດຕາມແດ່. ເຮັດຈັ່ງໃດກໍຄອຍຊັບພອດນ້ອງຜູ້ນີ້ແດ່ເດີ. ຫາເງິນລ້ຽງຜູ້ບ່າວນ້ອຍ ເຮົາເວົ້າຫຍອກຊື່ໆເດີ. ເຮັດຈັ່ງໃດກໍຄອຍຊັບພອດນ້ອງຜູ້ນີ້ແດ່ ຫາເງິນລ້ຽງຜູ້ບ່າວນ້ອຍວ່າຊັ້ນເດ. ເວົ້າຫຍອກຊື່ໆເດີຊຸມເຈົ້າ ຂ້ອຍເວົ້າຫຍອກຊື່ໆ ຂ້ອຍບໍ່ມີຫຍັງ. ຂ້ອຍນັ່ງມານີ້ນັບ 2 ຊົ່ວໂມງລະ ນັ່ງເວົ້າຄົນດຽວນະ ປານຜີບ້າຄົນໜຶ່ງລະ ຄົນອື່ນເຂົາເຈົ້າເບິ່ງເດ້. ຄົນອີ່ຫຍັງຄືມາເປັນຕາເບິ່ງແທ້ເດ. ເບິ່ງດົນໆເດີ. ລ້ຽງນ້ອງແດ່ ກະຫາມາເພື່ອເຈົ້າເລີຍນະ ໄປຫາມາເພື່ອເຈົ້າເລີຍນະ ໄປຊອກຖົ່ວມາບໍລິຈາກເອື້ອຍແດ່ດູ ໄວ້ຈັກບາດໜຶ່ງໄວ້ ໄປຊອກຖົ່ວບໍລິຈາກໃຫ້ເອື້ອຍແດ່ໄວ້ ໃຫ້ມັນຮອດ 40 ນີ້ນະ. ເຈົ້າເຫັນບໍ່ນີ້ນະ 1239 ແລ້ວນີ້ ແພງ. ເບິ່ງໄປຍິ້ມໄປ ອັນທີ່ວ່າເບິ່ງໄປຍິ້ມໄປນີ້ ຄວາມໝາຍນັ່ງເບິ່ງຜີບ້າຕິ. ສະບາຍດີທຸກຄົນທີ່ເຂົ້າມາເບິ່ງເຮົາເດີ ຝາກກົດຕິດຕາມແດ່. ລ້ຽງຜູ້ບ່າວເຖົ້າບໍ່ໄດ້ຕິ? ຜູ້ບ່າວເຖົ້ານະຫຼາຍເລື່ອງໂພດ ຜູ້ບ່າວເຖົ້ານະ ຂີ້ນ້ອຍໃຈຄັກ ເອົາແຕ່ໃຈຕົວເອງອີກ ບໍ່ໄຫວ ບໍ່ໄຫວ. ລົງໄລຟ໌ແລ້ວຕອບຫຼັງໄມແດ່. ໂດຍ ດຽວເຮົາເຂົ້າໄປຕອບເດີ. ໄດ້ 200 ໂດຍ ຂອບໃຈເດີ. ເຈົ້າຄຸຍເກັ່ງ. ແມ່ນ ເຮົານີ້ນະເວົ້າເກັ່ງ. ມາເດີເຕົ້າຫູ້ ກິນຢູ່ໃສອີກບາດນີ້? ຮູ້ດີອີກ. ໂອ້ຍ ເຈົ້າກໍເບິ່ງຂ້ອຍນີ້ ຂ້ອຍເບິ່ງຕົວເອງເປັນຕົວຢ່າງ. ຂ້ອຍບໍ່ໄດ້ເຖົ້າເດີ 33 ເນາະ ໃຜວ່າເຖົ້າ? ພາບ ໃຜວະ? ໂອ້ ຊິພາໄປກິນປີ້ງ